ໂດຍ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດ. ແມ່ສົມຫວັງກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ໂດຍ ມາພົບມາພໍ້ກັບແມ່ສົມຫວັງມື້ນີ້ກໍເປັນຕອນຊິເຊົ້າເນາະ ຕອນນີ້ຫາກໍ 8 ໂມງ ແຕ່ກໍຄືສວຍ ເພາະວ່າຕາເວັນຂຶ້ນແຕ່ເຊົ້າເນາະ. ມື້ນີ້ກໍມາພົບມາພໍ້ກັບແມ່ສົມຫວັງນີ້ກໍມາຖ່າຍຄລິບສາວໂສດໃຫ້ FC ເບິ່ງອີກຄືເກົ່າເນາະ. ສາວໂສດຄົນນີ້ກໍຫາກັນຊິເປີດໃຈໃນຄລິບນີ້ເປັນຄລິບແລກເນາະທຸກຄົນ. ແຕ່ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ອັນນີ້ກໍວ່າຊິມາຖ່າຍຄລິບເພິ່ນແຕ່ເຊົ້າ ຫຼັງຈາກນີ້ກໍຊິເມືອກ່ຽວເຂົ້າຕໍ່ອີກເນາະ ຫາກໍຊິເລີ່ມກ່ຽວເຂົ້າ ມື້ນີ້ເປັນມື້ທີສອງ ດຽວເມືອກໍຊິອັບເດດການກ່ຽວເຂົ້າໃຫ້ທຸກຄົນໄດ້ເບິ່ງອີກເນາະ. ຫຼັງຈາກເລີກແຕ່ຖ່າຍຄລິບນີ້ກໍຊິກັບເມືອກ່ຽວເຂົ້າອີກ ກໍເລີຍຍາດເວລາມາສຳພາດເພິ່ນແຕ່ເຊົ້າ ເພື່ອກັບເມືອກໍໄດ້ເຮັດວຽກເຮັດງານຕໍ່ອີກເນາະທຸກຄົນ. ໂດຍ ເພາະວ່າມື້ນີ້ກໍເປັນວັນອາທິດ ເປັນວັນຢຸດຂອງແມ່ສົມຫວັງແດ່ ມື້ອື່ນນີ້ກໍໄປວຽກໄປງານຕໍ່ອີກ ໂອ້ຍເນາະ ກໍເລີຍຍາດເວລາວ່າງມາສຳພາດໃຫ້ FC ໄດ້ເບິ່ງ. ສ່ວນຊື່ສຽງຮຽງນາມເພິ່ນເນາະ ຊິເປັນຈັ່ງໃດນັ້ນ ເຮົາກໍໄປເບິ່ງໄປຊົມນຳກັນຕື່ມອີກ ວ່າເພິ່ນຊື່ຈັ່ງໃດມາຈັ່ງໃດກັນເນາະ. ກໍໂອເຄ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາໄປພົບໄປພໍ້ກັບສາວໂສດເພິ່ນເລີຍ. ຕອນນີ້ແມ່ສົມຫວັງກໍໄດ້ມາຮອດບ້ານສາວໂສດເພິ່ນເປັນທີ່ຮຽບຮ້ອຍເນາະທຸກຄົນ. ນີ້ ບ້ານເພິ່ນກໍມີແຕ່ຕົ້ນມ່ວງຕົ້ນຫຍັງ ງາມໆເນາະ ມີຕົ້ນດອກໄມ້ດອກຫຍັງ. ນີ້ກໍແມ່ນປະຕູທາງເຂົ້າ ນີ້ກໍແມ່ນເຮືອນຂອງເພິ່ນ. ອັນນີ້ກໍແມ່ນຕົ້ນໄມ້ໜ້າບ້ານຂອງເພິ່ນ. ແມ່ສົມຫວັງສະອອນຕົ້ນດອກໄມ້ ກໍເລີຍມາແຍງຕົ້ນດອກໄມ້ໃຫ້ FC ເບິ່ງກ່ອນເນາະ. ງາມໆໆໆ ສຽງນົກເຈາະແຈເຈາະແຈ. ອັນນີ້ກໍເປັນບ້ານສາວໂສດເພິ່ນ. ສະບາຍດີ. ສະບາຍດີ. ໂດຍ ສະບາຍດີເນາະ. ມື້ນີ້ກໍມາຫາສາວໂສດເພິ່ນ ເປີດໃຈບໍ່ນະ? ໂດຍ. ຫາກໍເປີດໄດ້ຈັກຊ່ອງແລ້ວ? ຈຳບໍ່ໄດ້. ສອງສາມຊ່ອງບໍ່? ສອງສາມຊ່ອງ. ກໍມີຜູ້ຕິດຕໍ່ເຂົ້າມາຫາຢູ່ບໍ່? ມີຢູ່ສອງສາມຄົນ. ໂອເຄກັບເພິ່ນແລ້ວບໍ່? ເຂົາເຈົ້າແຊັດມາແລ້ວເຂົາເຈົ້າກໍງຽບ. ຍັງຢູ່ໃນຂັ້ນທັກທາຍຢູ່ເນາະ. ໂດຍ. ອັນຊື່ສຽງຮຽງນາມສາວໂສດເພິ່ນວ່າຈັ່ງໃດເນາະ? ຊື່ດາວ. ຊື່ດາວ. ໂດຍ. ດາວຢູ່ເທິງຟ້ານັ້ນເນາະ. ຊື່ດາວ. ເອົາເລີຍ ຫາກໍຮອດຊື່ເພິ່ນຊື່ດາວເນາະ. ອາຍຸຈັກປີແລ້ວນະ? ອາຍຸ 22 ປີ. 22 ປີ. ໂດຍ. ຕອນນີ້ເຮັດວຽກເຮັດງານຫຍັງຕອນ? ຕອນນີ້ບໍ່ໄດ້ເຮັດວຽກ ມາກ່ຽວເຂົ້າຊ່ອຍແມ່. ປົກກະຕິຢູ່ໃສຊະ? ຢູ່ໄທ. ໄປເຮັດວຽກຢູ່ໄທ. ໂດຍ. ໄດ້ຈັກປີແລ້ວໄປເຮັດວຽກຢູ່ໄທ? ບໍ່ຮອດປີຊ້ຳ ຍັງບໍ່ຮອດປີ. ຫາ ໄປຫວ່າງດຳນາແລ້ວນີ້ບໍ່? ໂດຍ. ສອງສາມເດືອນເນາະ. ໂດຍ. ໄປເຮັດງານຫຍັງຫະ? ໄປເຮັດງານຮ້ານອາຫານ. ແຖວຈັງຫວັດ? ສະລະບູລີ. ສະລະບູລີເນາະ ເຜື່ອມີໜຸ່ມໆ ເຜື່ອມີໜຸ່ມໆຢູ່ແຖວນັ້ນ. ເປັນຈັ່ງໃດຄືວ່າຍັງໂສດ ແບບຍັງບໍ່ເຄີຍແຕ່ງງານຈັກເທື່ອບໍ່? ໂດຍ ຍັງບໍ່ເຄີຍ. ຍັງບໍ່ເຄີຍແຕ່ງງານຈັກເທື່ອເນາະ. ໂດຍ. ແຟນຜູ້ບ່າວໄດ້ສະ ເຄີຍມີຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍ ມີແຕ່ຄຸຍໆກັນຊື່ໆ. ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນບໍ່ແຕ່ກີ້? ເຂົ້າ ຮຽນຈົບ ມ.7. ຈົບ ມ.7 ແລ້ວ. ໂດຍ. ສາມາດໄປຮຽນຕໍ່ວິຊາຊີບໄດ້ຢູ່ເນາະ ແຕ່ບໍ່ໄດ້ໄປບໍ່? ບໍ່ໄດ້ໄປ ບໍ່ມີເງິນສົ່ງຮຽນຕໍ່. ເສດຖະກິດຄູ່ມື້ນີ້ເນາະ. ໂດຍ. ຢູ່ເຮືອນເຈົ້າ ພໍ່ແມ່ເຈົ້າກໍຍັງເບິດຢູ່ບໍ່? ຍັງເບິດ. ເພິ່ນກໍເຖົ້າໂອບໍ່? ເຖົ້າແລ້ວ. ເຖົ້າແລ້ວ ກໍຊິປະມານ 50 ແລ້ວແຫຼະເນາະ. ໂດຍ. ມີອັນ ພີ່ນ້ອງຈັກຄົນຊະເຈົ້ານະ? ມີເອື້ອຍສາມຄົນ. ເອື້ອຍສາມຄົນ. ໂດຍ. ເຈົ້າອີກ? ທາງເຮົາເປັນສີ່. ສີ່ຄົນ ເຈົ້າເປັນລູກຫຼ້າ. ໂດຍ. ບໍ່ມີຜູ້ຊາຍຈັກຄົນເນາະ? ບໍ່ມີເລີຍ. ຖ້າພໍ່ລຸບລາວເມື່ອຍ ບໍ່ມີຜູ້ຊ່ອຍລາວເນາະ. ຄູ່ມື້ນີ້ກໍໃຜພາເຮັດນາຊະ? ມີແຕ່ພໍ່ກັບແມ່. ມີແຕ່ພໍ່ກັບແມ່. ໂດຍ. ກັບເອື້ອຍແຫຼະເນາະ. ໂດຍ. ເອື້ອຍເພິ່ນກໍມີຄອບມີຄົວເບິດແລ້ວບໍ່? ຍັງບໍ່ມີ. ຍັງບໍ່ມີຈັກຄົນ? ໂດຍ. ໂສດເບິດສີ່ເລີຍລູກຫຼານນະ. ໂດຍ. ອັນນີ້ກໍກ່ຽວເຂົ້າກ່ຽວນ້ຳແລ້ວບໍ່ ຢູ່ທາງເຮືອນທາງຊານເຈົ້າ? ກ່ຽວແລ້ວ. ມື້ນີ້ກໍຍັງຊິອອກໄປຢູ່? ມື້ນີ້ອອກໄປຂົນເຂົ້າ. ໃກ້ຊິແລ້ວແລ້ວບໍ່? ໂອ້ຍ ຍັງຫຼາຍເລີຍ ກ່ຽວເຂົ້າກັນສາມຄົນເອງ ພໍ່ແມ່ແລ້ວກໍເຮົາ ຍັງບໍ່ແລ້ວ. ເອື້ອຍເດ້ຊະ? ເອື້ອຍຍັງທັນໄດ້ມາເນາະ. ເອື້ອຍເຮັດງານຢູ່ປະເທດໄທ? ໂດຍ. ໄດ້ຫຼາຍບໍ່ເຂົ້າແຕ່ລະປີ? ກໍບໍ່ຫຼາຍ ພໍກິນຊື່ໆ. ພໍໄດ້ກິນເນາະ. ໂດຍ. ນາຢູ່ໄກບໍ່? ນາຢູ່ໃກ້ເຮືອນນີ້? ໄກ. ໄກ. ໂດຍ. ປະມານຈັກຫຼັກ? ເຮົາກະຫຼັກບໍ່ເປັນນະ ແຕ່ວ່າຍ່າງອອກໄປແຕ່ລະມື້ 40 ນາທີ. ຍ່າງເນາະ. ຍ່າງ. ບໍ່ໄດ້ຂີ່ລົດຈັກ ທາງຍາກບໍ່? ບໍ່ ມີລົດຈັກຄັນດຽວ ພໍ່ຂີ່ ໄວ້ໃຫ້ພໍ່ຢູ່ນະ. ບັດນີ້ອອກມາເປີດໃຈຫາໜຸ່ມໆ ສະເປັກມີແລ້ວບໍ່ ສະເປັກ? ສະເປັກກະຂໍເປັນຄົນເປັນຜູ້ໃຫຍ່ ມີຄວາມເປັນຜູ້ນຳ ບໍ່ຕິເລື່ອງໜ້າຕົງໜ້າຕາອີ່ຫຍັງ. ແຄ່ນິໄສເຂົ້າກັນໄດ້ພໍແລ້ວ. ອາຍຸເພິ່ນເດ້ຊະ? ອາຍຸຂໍເປັນ ເຮົາມັກຄົນອາຍຸຫຼາຍກວ່າ ຂໍເປັນ 30 ຂຶ້ນໄປ. ໂອ້ 30 ຂຶ້ນໄປ ຫາເທົ່າໃດ? ຫາ 60 ກໍໄດ້ ຂໍແຕ່ແຂງແຮງ. 60 ກໍໄດ້ເນາະ ຂໍພຽງຮ່າງກາຍເພິ່ນຍັງແຂງແຮງເນາະ. ໂດຍ. ຖາມເພື່ອໜຸ່ມໆເພິ່ນຟັງຢູ່ເນາະ. ບັດນີ້ຖ້າວ່າມັກຮັກກັນແລ້ວ ເຈົ້າສະດວກແບບໃຫ້ເພິ່ນມາຢູ່ບ້ານເຮົາບໍ່ ຫຼືວ່າເຈົ້າໄປຢູ່ເຮືອນຜົວ? ເຮົາໄປຢູ່ນຳເພິ່ນກໍໄດ້. ໃຈໃຫຍ່ເຈົ້າເນາະ. ບໍ່ ບ້ານເຮົາມັນກໍຫຼາຍຄົນແລ້ວເດ້. ຫຼາຍຄົນແລ້ວໃຜກໍຍັງບໍ່ໄດ້ ບາງທີມັນບໍ່ນັ້ນຢູ່ແລ້ວ. ຫຼີກທາງໄວ້ໃຫ້ເອື້ອຍຊະກ່ອນເນາະ. ເຮົາມີທາງເລືອກເຮົາກໍໄປກ່ອນ ສົມມຸດວ່າເນາະ. ມີທາງເລືອກກໍໄປກ່ອນແຫຼະ. ເປັນແນວນັ້ນເນາະ. ເອົາມາເປີດໃຈນີ້ ພໍ່ແມ່ຮູ້ຈັກຢູ່ບໍ່? ຮູ້. ເພິ່ນກໍຢາກໃຫ້ເຮົາເອົາຢູ່ບໍ່? ຢາກແຫຼະ ພໍ່ແມ່ແຮ່ງຢາກໃຫ້ລູກມີຄອບມີຄົວ ເພາະແຕ່ລະຄົນກໍຍັງມີໃຜໄດ້. ເພິ່ນກໍມີອາຍຸແລ້ວ ຢາກເຫັນໜ້າລູກຫຼານແຫຼະເນາະ. ບັດນີ້ເຈົ້າມັກແບບວ່າເພິ່ນມີແບບເປັນຂ້າລາຊະການບໍ່ ຫຼືວ່າແບບໃດ? ບໍ່ຕິ ອັນນີ້ແບບໃດກໍໄດ້. ບໍ່ຕິເນາະ. ໂດຍ. ເຈົ້າປົກກະຕິເຈົ້າກໍເຮັດກິນເປັນຢູ່ບໍ່? ເຮັດເປັນ. ເຮັດຫຍັງແດ່ ເຮົາລອງເວົ້າເບິ່ງເດີ. ເຮັດເປັນເບິດຂອງກິນ ແລ້ວກໍມີເຮືອນມີຊານໄດ້ເບິດເລີຍ. ເພາະວ່າເຈົ້າໄປທຳງານຢູ່ພຸ້ນກໍຢູ່ຮ້ານອາຫານບໍ່ເຈົ້າ? ໂດຍ ຢູ່ຮ້ານອາຫານ ແຕ່ເຮົາບໍ່ໄດ້ເປັນເຊຟ ແຕ່ວ່າເຮົາເປັນເດັກເສີບ ແຕ່ວ່າເຮົາກໍເຮັດໄດ້ຫັ້ນນະ. ເຮົາກໍພໍເຮັດໄດ້ ແຕ່ກໍບໍ່ເຖິງກັບວ່າເກັ່ງຫຼືອີ່ຫຍັງ ແຕ່ກໍພໍເຮັດໄດ້. ເຮົາກໍຄ່ອຍພັດທະນາໄປອີກຕື່ມເນາະ ແຫຼະກັນເນາະ. ເພິ່ນເຮັດວຽກຢູ່ເມືອງໄທທຸກຄົນເອີຍ ປະເທດໄທ ໃຜຢູ່ໃກ້ແຖວນັ້ນກໍກ່ຽວເຂົ້າແລ້ວໄປອີກບໍ່ ຫຼືແນວໃດ? ກໍໜ້າຈະໄປລະ ເພາະຢູ່ບ້ານເຮົາກໍບໍ່ມີຫຍັງໃຫ້ເຮັດ. ປົກກະຕິນີ້ເຈົ້າໄປເຮັດວຽກຢູ່ພຸ້ນແຫຼະ ຮອດຍາມວຽກແລ້ວເຈົ້າມາຊ່ອຍພໍ່ແມ່ບໍ່? ແມ່ນ. ຕ້ອງມາຊ່ອຍພໍ່ແມ່ທຸກເທື່ອ ທຸກປີ. ແບບໜຸ່ມໆທີ່ອາຍຸສ່ຳກັນນີ້ ແຖວບ້ານແຖວເມືອງເຮົານີ້ບໍ່ໄດ້ເຄີຍຄົບ ບໍ່ໄດ້ເຄີຍມັກບໍ່? ບໍ່ ມີແຕ່ຄຸຍໆກັນຊື່ ແຕ່ບໍ່ເຄີຍຄົບເລີຍຫຍັງ. ແບບອີ່ຫຍັງເປັນແຮງບັນດານໃຈໃຫ້ເຈົ້າ ເຈົ້າຈຶ່ງມັກຄົນມີອາຍຸຫຼາຍກວ່າ? ກໍເຮົາເຄີຍ ກໍເຮົາລົມແຕ່ຄົນອາຍຸສ່ຳເຮົານີ້ແຫຼະ ແລ້ວມັນໄປກັນບໍ່ລອດ ຮູ້ສຶກວ່ານິໄສມັນບໍ່ໄດ້ຫັ້ນນະ. ເຮົາກໍເລີຍຄິດວ່າ ຄົນອາຍຸຫຼາຍໜ້າຊິເປັນຜູ້ໃຫຍ່ ກໍເປັນຜູ້ນຳກວ່າ. ເຄີຍລົມຢູ່ເນາະ ແຕ່ມັນຮູ້ສຶກແບບບໍ່ດີນະເນາະ. ໂດຍ. ກໍບໍ່ເຖິງຂັ້ນວ່າເປັນຜົວເມຍດອກ ວ່າລົມໆກັນ ພາສາບ້ານເຮົາເນາະ. ໂດຍ. ແລ້ວເຈົ້າມີຊ່ອງທາງການຕິດຕໍ່ຢູ່ບໍ່ລະ? ມີ. ມີ. ເຈົ້າ ມີ WhatsApp ແລ້ວກໍ LINE. ມີ WhatsApp ແລ້ວກໍທາງ LINE ເນາະ. ໂດຍ. ບາດນີ້ຖ້າວ່າມີໜຸ່ມໆເພິ່ນຢາກມາຫຼິ້ນ ສົມມຸດໜຸ່ມໄທເພິ່ນຢາກມາຫຼິ້ນ ເຈົ້າຍິນດີຕ້ອນຮັບຢູ່ບໍ່? ຍິນດີ. ກໍເຮົາກໍແຮ່ງດີໃຈແລ້ວເນາະ ມີແຂກທາງອື່ນມາຫຼິ້ນນຳເນາະ. ໂດຍ. ເຈົ້າໄປທຳງານຢູ່ເມືອງໄທ ບໍ່ໄດ້ມີຜູ້ບ່າວຜູ້ບິວມັກບໍ່ຊະ? ບໍ່ມີ. ກໍບໍ່ມີອີກຜູ້ເຈົ້າແອບມັກກະ. ມັນບໍ່ຄ່ອຍມີນະ ເຂົາເຮັດງານຮ້ານອາຫານ ມັນມີແຕ່ເຂົາມາເປັນຄອບຄົວ ບໍ່ແມ່ນຮ້ານອາຫານທີ່ຂາຍເຫຼົ້າຂາຍເບຍ ເລີຍບໍ່ຄ່ອຍເຫັນຜູ້ບ່າວດອກ. ອັນເຈົ້າກໍຢູ່ບ່ອນດຽວກັນບໍ່ກັບເອື້ອຍເຈົ້າ? ບໍ່ ຄົນລະບ່ອນ. ຄົນລະບ່ອນເນາະ. ໂດຍ. ຫຼາຍບໍ່ເງິນເດືອນ? ເງິນເດືອນ 9,000. 9,000. ກໍພໍໄດ້ຊື້ເນາະ. ໂດຍ. ໄດ້ເງິນເດືອນແລ້ວກໍຝາກມາໃຫ້ພໍ່ໃຫ້ແມ່ຢູ່? ຝາກ. ຝາກ. ແບ່ງໄວ້ໃຊ້ເຮົາແດ່ບໍ່? ຝາກເດືອນລະ 2,000 ມາໃຫ້ພໍ່ແມ່. ບວກອີກຄ່າຫ້ອງ ຄ່ານ້ຳ ຄ່າໄຟກໍບໍ່ເຫຼືອ. ກັບຊື້ເສື້ອຜ້ານີ້ແຮ່ງແລ້ວແຫຼະເນາະ. ໂດຍ. ແມ່ນນັ້ນແຫຼະ ໄປພຸ້ນເຮົາກໍຕ້ອງຊື້ ຕ້ອງໃຊ້ ຕ້ອງຈ່າຍ. ມື້ນີ້ຢູ່ເຮືອນກັບໃຜ? ມື້ນີ້ຄືມິດໃສ່ໝ້ອຍ? ຢູ່ຄົນດຽວ. ຢູ່ຜູ້ດຽວ. ໂດຍ. ເພາະວ່າຍັງເຊົ້າຢູ່ເນາະ. ໂດຍ. ມາຫາເພິ່ນນີ້ກໍຍັງເຊົ້າຢູ່ ຍັງຊິໄປນາຢູ່ຕິ? ໂດຍ. ຖ້າພໍ່ເພິ່ນກໍເຖົ້າແລ້ວເນາະ ຍັງໄດ້ເຮັດວຽກໜັກຢູ່ລາວກໍດີ. ໂດຍ ແມ່ນ. ໄຖນານີ້ກໍໜັກເຕີບແລ້ວເນາະ. ໂດຍ. ຊ່ວງດຳນານັ້ນເຈົ້າກໍມາບໍ່? ຊ່ວງດຳນາ. ຊ່ວງດຳນາກີ້ນີ້ແຫຼະ ຫຼືຊຸມເອື້ອຍບໍ່? ບໍ່ໄດ້ມາ ຊຸມເອື້ອຍ. ປ່ຽນເວນກັນເນາະ. ໂດຍ ປ່ຽນເວນກັນ ກ່ຽວເຂົ້າມາສອງ ດຳນາມາສອງ. ປ່ຽນເວນກັນມາກັບເອື້ອຍເພິ່ນ. ຢູ່ເປັນໂສດມານີ້ກໍຫຼາຍເຕີບ ເລືອກຫຼາຍບໍ່ນາງ ຈັ່ງໂສດຮອດປານນີ້? ບໍ່ ຮະ ຕັ້ງບໍ່ມີຄົນເຂົ້າຫາ. ວ່າບໍ່ເນາະ ຫຼືວ່າສາຍແດນຍັງບໍ່ທັນເກີດບໍ່? ໜ້າຈະ ຫຼືວ່າສາຍແດນເຮົາຍັງ ເພິ່ນຍັງຢູ່ກັບເມຍເພິ່ນບໍ່? ໜ້າຈະຢູ່ເດີ ເຮົາກໍວ່າຢູ່ເດີ. ອັນ ບາດນີ້ຖ້າວ່າພໍ່ຮ້າງພໍ່ໝ້າຍເຈົ້າກໍຮັບໄດ້ຢູ່ບໍ່? ຮັບໄດ້. ເພິ່ນມີລູກຕິດເດ້? ຮັບໄດ້. ກະຊິແພງຄືກັນກັບລູກເຮົານີ້ແຫຼະເນາະ. ໂດຍ. ມື້ນີ້ເນາະ ມື້ນີ້ກໍໄດ້ມາສຳພາດສາວໂສດ ເພິ່ນກໍລົບກວນເວລາມາຫຼາຍເຕີບແລ້ວເນາະ. ຊິໄດ້ ແມ່ສົມຫວັງກໍຊິໄດ້ຂໍຕົວກັບບ້ານກ່ອນເດີ ບາດນີ້ເດີ ໄວ້ມື້ໜ້າມື້ໃນແມ່ສົມຫວັງຊິມາຫາໃໝ່ເດີ. ໂດຍ. ໃຫ້ເພິ່ນໄປໄຮ່ໄປນາເພິ່ນກ່ອນ ລົບກວນເວລາເພິ່ນມາຫຼາຍເຕີບ. ລືມຖາມເນາະ ເຈົ້າຢາກຝາກເຖິງໜຸ່ມໆທີ່ຊິເຂົ້າມານະ ເຈົ້າຢາກໃຫ້ເພິ່ນເປັນຄົນແບບໃດ? ລອງເວົ້າເບິ່ງດູ. ຢາກໃຫ້ເຂົາເປັນຄົນໃຈດີ. ມີເມດຕາ ບໍ່ໃຈຮ້ອນ. ນີ້ ແບບນີ້ ໃຈດີກັບເຮົາ ໃຈດີກັບພໍ່ແມ່ ໃຈດີກັບເອື້ອຍອ້າຍນ້ອງເຮົາ. ເວົ້າກັນໃຫ້ຖືກຄໍ. ບໍ່ໃຈຮ້ອນຫຼາຍ ມີຄວາມເປັນຜູ້ໃຫຍ່. ຝາກເຖິງ ສອນ ແນວຜິດແນວຖືກເວົ້າໄດ້. ເພາະວ່າເຮົາຍັງນ້ອຍຢູ່ເດ້ ກໍຢາກໄດ້ຄົນທີ່ແບບເປັນຜູ້ນຳ. ແບບຢາກເພິ່ງພາເພິ່ນໄດ້ເນາະ. ໂດຍ ຢາກເພິ່ງພາ. ທັງຢາກເພິ່ງພາທັງກາຍທັງຈິດໃຈພ້ອມເນາະ. ໂດຍ. ສະຫຼຸບລວມແລ້ວ ເອົາເນາະ ເປັນມີຄວາມອົບອຸ່ນ ເວລາເຮົາມີບັນຫາຫຍັງກໍສາມາດປຶກສາໄດ້ແບບນີ້ເນາະນະ. ໂດຍ. ເພິ່ນມັກແບບນັ້ນທຸກຄົນເລີຍ. ໂດຍ ກໍໄວ້ພໍ້ກັນມື້ໃໝ່ອີກ. ໂດຍ ສຳລັບຄລິບນີ້ກໍສະບາຍດີນະ. ສະບາຍດີ. ສະບາຍດີ. ກໍໂອເຄເນາະທຸກຄົນ ສຳລັບຄລິບນີ້ກໍແມ່ສົມຫວັງກໍເວົ້າມາຖາມມານີ້ກໍຄືດັ່ງ FC ໄດ້ຍິນນຳກັນແຫຼະເນາະ. ໂດຍ ກໍຝາກເປັນກຳລັງໃຈໃຫ້ແມ່ສົມຫວັງແດ່ເດີທຸກຄົນເດີ. ໂດຍ ຖ້າວ່າພາບໃດຄຳເວົ້າຈາໃດມັນບໍ່ສຸພາບ ແມ່ສົມຫວັງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ໂດຍ ກໍຂໍໂທດຂໍອະໄພນຳຫຼາຍໆ ແລ້ວກະກາບຂອບມົກຂອບໃຈ FC ທຸກໆທ່ານທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ໂດຍ ຂໍໃຫ້ FC ທຸກໆທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອ. ໂດຍ ເງິນໄຫຼນອງທອງໄຫຼມາເດີ FC ທຸກໆທ່ານທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ໂດຍ ສາທຸ. ກະໂອເຄເນາະທຸກຄົນ ສຳລັບຄລິບນີ້ກະແມ່ສມຫວັງກະຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ ໄວ້ພົບພໍ້ກັນໃໝ່ໃນຄລິບໜ້າອີກເນາະ. ສຳລັບຄລິບນີ້ກະຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ.